ໄດ້ຊ່ວງດຽວກັນບໍ່ຈັກ. ວ່າດຽວເບິ່ງກໍບໍ່ພໍສ່ຳກັນນະນີ້ກະ ລົງມາ 10 ເຊັນລົງມາ ໃສ່ວາງເຂົ້າມັນກໍຕົກຢູ່ແມັດ ແມັດໜຶ່ງ. ຂ້າງຫຼັງນີ້ແມ່ນອັນໄມ້ອັນເຫຼືອມາແຕ່ໃສຊະ ອັນນີ້ນະ? ໄມ້ອັນເພິ່ນໃຫ້ມາເດ້ ຜູ້ໃຫຍ່ເພິ່ນໃຫ້ມາເດ້ ບໍ່ຊຽງ. ອັນເຫຼືອຊ່ຳນີ້ແຫຼະເນາະ. ໂດຍ. ແລະເບິ່ງແຍງເດີຊ່າງເດີ ລົບກວນແດ່ເນາະ ເບິ່ງດູແລໃຫ້ແດ່ເນາະ ກັນມື້ນີ້. ເນາະ ດີແຕ່ວ່າມື້ຄືນນີ້ຟ້າຝົນບໍ່ຕົກພີ່ນ້ອງເນາະ ມີແຕ່ລົມ ມີແຕ່ພາຍຸເຂົ້າ ເຂົ້າເປັນບາງຈຸດບາງແຫ່ງເນາະ ສຳລັບທາງຟ້າຝົນອາກາດກະ ເອົາເນາະ ຫວັງວ່າມື້ນີ້ກະເດີນທາງ ອາດວ່າຟ້າຝົນອາດຈະບໍ່ຕົກລັດທາງມື້ນີ້ພີ່ນ້ອງເນາະ. ແຕ່ວ່າກະກ່ອນຈະເດີນທາງພີ່ນ້ອງເນາະ ນີ້ແຫຼະເນາະ ເຂົ້າມາເບິ່ງນຳກັນອີກເນາະ ສຳລັບເຂດຂອງທາງອ້າຍອາດພີ່ນ້ອງເອີຍ ໃນການຕໍ່ເຕີມ ໃນການປຸກສ້າງ ເພາະວ່າອີກຫຼາຍມື້ຫຼາຍວັນໄດ໋ພີ່ນ້ອງເອີຍ ຊິໄດ້ພົບເຈີກັນອີກບາດນີ້ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມື້ນີ້ກະພຸ້ນແຫຼະພີ່ນ້ອງເນາະ ພົບເຈີກັນຢູ່ເຊໂປນ ເດີນທາງມື້ນີ້ເນາະ ແຕ່ວ່າບໍ່ຮູ້ວ່າຊິຮອດຈັກໂມງ ວ່າຢາກແວະເຂົ້າໄປຢ້ຽມຢາມທາງນ້ອງພອນນຳແດ່ມື້ນີ້ກະພີ່ນ້ອງເນາະ ແລ້ວກະຊິລົງເຂົ້າໄປຫາທາງອ້າຍແວງນຳແດ່ເນາະ ກໍມີຂ່າວດີພີ່ນ້ອງເນາະ ມື້ນີ້ກໍມີຂ່າວດີຈາກພີ່ໃຈດີຢູ່ທາງຝັ່ງໄທເນາະ ເພິ່ນມອບໝາຍມອບງານໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະພີ່ນ້ອງເນາະ. ດຽວຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນ ອ້າຍແວງທີ່ວ່າຕາລາວມອງບໍ່ເຫັນຂ້າງໜຶ່ງຫັ້ນແຫຼະພີ່ນ້ອງເນາະ ແລ້ວກໍຕາເບື້ອງທີສອງ ອີກປະມານນີ້ແຫຼະ ມອງໄກບໍ່ຄ່ອຍເຫັນເນາະພີ່ນ້ອງເນາະ. ມື້ນີ້ກໍຊິເຂົ້າໄປຫາທາງລາວມື້ນີ້ພີ່ນ້ອງເນາະ ມື້ວານນີ້ວ່າຊິແວະຫາ ບໍ່ວ່າງພີ່ນ້ອງເນາະ ເຮົາຟ້າວມາທາງນີ້ແດ່ ກໍເລີຍບໍ່ໄດ້ເຂົ້າໄປຫາ. ມື້ນີ້ກໍມີຂ່າວດີນຳແດ່ ກໍແວະເຂົ້າໄປເລີຍມື້ນີ້ພີ່ນ້ອງເນາະ. ລົງໄປທາງເສັ້ນທາງສະຫວັນພຸ້ນແຫຼະພີ່ນ້ອງເອີຍ ຈັ່ງຕີກັບ ແລ້ວກໍແມ່ນວ່າເດີນທາງເນາະ. ເອົາ ແຕ່ກ່ອນອື່ນເນາະ ມາເບິ່ງທາງຊ່າງເຮົາກ່ອນບາດນີ້ເນາະ ມາພ້ອມໜ້າພ້ອມຕາກັນແລ້ວບໍ່ ເຮັດວຽກເຮັດງານເນາະ ວຽກງານການສ້າງດຳເນີນການໄປຮອດໃສກັນແລ້ວເນາະພີ່ນ້ອງເນາະ. ເອົາ ໄປ ເຫັນແຕ່ເສົານີ້ກະ ໂອ້ຍເນາະ ຄັກແລ້ວນີ້ເນາະ ໃຫຍ່ແລ້ວ ເຫັນແຕ່ເສົານີ້ກະ. ພີ່ນ້ອງກໍວ່າ ໂອ້ ເຮັດຄົນລະຫຼັງເລີຍ ພໍດີແຫຼະ ຢູ່ຄົນລະຫຼັງວ່າຊັ້ນເນາະ ບັດແລ້ວວ່າຊັ້ນ ຢູ່ຫຼັງໃຜຫຼັງມັນວ່າຊັ້ນ ມັນຈັ່ງງ່າຍວ່າຊັ້ນ ກໍເລີຍວ່າເບິ່ງແລ້ວໜ້າຈະແມ່ນໄປຕາມນັ້ນແຫຼະພີ່ນ້ອງເອີຍເນາະ. ເພາະວ່ານີ້ກໍຫ້ອງຄົວຫ້ອງນ້ຳ ຫ້ອງຄົວຫ້ອງນ້ຳ ແລະ ອີກຫ້ອງໜຶ່ງກໍຈະເປັນຫ້ອງນອນ ຫ້ອງຄົວຄືຊິຢູ່ແຈພຸ້ນເນາະ ເຜີໆນີ້ອາດຈະເຮັດຢູ່ເຮັດກິນຢູ່ຂ້າງນອກອີກນີ້ ຕາມບໍ່ຊຽງເບິ່ງນີ້ ວ່າຕໍ່ໄປນີ້ມັນຊິງາມເລີຍພີ່ນ້ອງເອີຍເນາະ. ເອົາ ຊື້ອັນນີ້ມາຝາກເພິ່ນພີ່ນ້ອງເອີຍ ຊື້ປາເຕເນາະ ເອົາກ່ອນ ໂອ້ ໂຫເນາະ ລ້າງຖ້ວຍລ້າງບ່ວງ. ໂອ້ ເອົາ ສະບາຍດີແມ່ເດີ. ບໍ່ຊຽງນ້ອຍມາຢ້ຽມມາຢາມ ມາຊຸມື້ ບໍ່ຊຽງນ້ອຍກໍໄດ້ມາຢ້ຽມມາຢາມ ກໍຂອບອົກຂອບໃຈຫຼາຍໆເນາະ ມາຊຸມື້ຊຸມື້ ແຮ່ງຄິດຮອດ. ບໍ່ເຫັນແລ້ວ ບໍ່ແມ່ນຊຸມື້ແລ້ວ ບັດນີ້ອີກຫຼາຍມື້ແລ້ວ ບັດນີ້ມາບອກແລ້ວໄດ໋ນີ້. ໂດຍ ຊິເດີນທາງຂຶ້ນເໜືອແລ້ວ ກໍ ໂຢ ມັນກໍເຕັມທີ່ກໍອາທິດປາຍພຸ້ນແຫຼະ. ຄິດຮອດກໍອົດເອົາແລ້ວເນາະ ໄປຫາເງິນຫາຄຳເນາະ ກໍບໍ່ວ່າກັນ ກໍເບິ່ງ ເບິ່ງໜ້າວຽກງານຫັ້ນແຫຼະ ເຮົາກໍບໍ່ໄດ້ວ່າຕາມນັ້ນຕາມນີ້ດອກ ວຽກງານການສ້າງ ວຽກງານທີ່ດຳເນີນການຫັ້ນແຫຼະ. ເຮົາກໍເບິ່ງໜ້າງານ ຖ້າວ່າມັນເປັນມາຈັ່ງໃດກໍຈັ່ງວ່າກັນ ຕອນນີ້ມັນບໍ່ມີຫຍັງແນ່ນອນດອກ. ເອົາ ມີແຕ່ວ່າອັນ ແຊນຢູ່ໃສ ຊ່າງເຮົາຢູ່ໃສນະ? ເອົາໜຸ່ມໄປກໍຢູ່ດີມີແຮງ ໂດຍ ໂດຍ ໄປນຳທ້ອງທາງ ຢາກຜາກຫູຜາກຕານີ້ແຫຼະ ບໍ່ຊຽງນ້ອຍ. ເປັນຈັ່ງໃດນະ? ມັນແຮງມືດ ວານນີ້ແຮງມືດຄັກ. ຜາກ ວ້າວ ບໍ່ເຫັນເລີຍຊັ້ນບໍ່? ມັນເຫັນຢູ່ ພໍແຕ່ມົວໆນີ້ ມັນແຮງໜັກ ເຂົານີ້ແນມໄປຊ່ຳນີ້ກໍເປັນສາມສີ່ຄົນ ມື້ວານນີ້ອອກຍ່າງໄປພຸ້ນ. ໄປປະມານຮອດໄຮ່ນາໂຕນັ້ນ. ພໍດີເປັນສາມຄົນ ແລ້ວກໍເປັນເສື້ອສີແດງ ສີ ຄັນວ່າອັນໄປຫາແພດລ່າສຸດນີ້ ເພິ່ນບໍ່ແມ່ນທາງສາຍນີ້ເນາະ. ອັນນີ້ໄດ້ຊະເນາະ ຕ້ອງໄປຫາແພດໂດຍຕົງກ່ຽວກັບທາງສາຍຕາພຸ້ນລະ ຈັ່ງຊິ ຮູ້. ເພາະວ່າເຮົາໄປກວດເບິດທຸກຢ່າງເລີຍເດ້ ທີ່ນ້ອງເອົາເງິນໃຫ້ນີ້ ແລ້ວກະໄປທຸກຢ່າງເລີຍເດ້ ສາມຢ່າງເລີຍເນາະ ເຈາະເລືອດ ແລ້ວກະຕວດສຸຂະພາບ ແລ້ວກະອັນອີ່ຫຍັງເກາະ ຕວດສຸຂະພາບ ເຈາະເລືອດ ຄວາມດັນ. ໂດຍ. ບາດນີ້ກໍຍັງແຕ່ຕາລູກດຽວນີ້ແຫຼະ. ມີແຕ່ວ່າເອົາອັນນັ້ນກໍໄປ ຕັບອ່ອນເພຍກໍຄືຈັ່ງວ່າຊິໄຄໆໄປແລ້ວເດ້ ຫຼາຍເຕີບແລ້ວເດ້. ມີແຕ່ວ່າອັນໄປທາງແພດສາຍຕາຢ່າງດຽວເນາະ. ໂດຍ ໂດຍ ເອົາ ຈັ່ງວ່າກັນຊະເນາະ ງົມທາຍໄປແຫຼະເນາະ. ເຮັດຈັ່ງໃດ ຢາກໍບໍ່ໄດ້ມີກິນບໍ່ ດຽວນີ້? ຢາຫັ້ນຍັງຢູ່. ຄັນບໍ່ອັນນັ້ນກໍເອົາຢາໂຕນັ້ນແຫຼະ. ກິນຢາ ທານຢາຫັ້ນແຫຼະເນາະ ຄົນເນາະ. ຄັນບໍ່ອັນນັ້ນກໍບໍ່ອັນນັ້ນປານໃດດອກ ເວົ້າໃຫ້ຟັງຊື່ໆ. ໂດຍ. ແຕ່ວ່າກໍຄັນບໍ່ອັນນັ້ນກໍເບິດໂຕນີ້ ເອື້ອຍກໍຊິບໍ່ໄປຫາໝໍ ແລ້ວກໍຊິຈົ່ງໄວ້ເມັດໜຶ່ງ ກໍຊິໄປເອົາ ຊື້ເອົານີ້ແຫຼະ ເອົາໄປແລເອົານາ. ໂດຍ ໂດຍ ໂດຍ. ລາງເທື່ອເພິ່ນຊິພໍໄຄໃຫ້ແດ່ກໍບໍ່ຮູ້ແຫຼະ. ເອົາ ກໍບໍ່ ໂດຍ ໂດຍ ເອົາແດ່ແມ່ເດີ. ໂດຍ ໂດຍ ໄປພຸ້ນແຫຼະ ເຂົ້າໄປພຸ້ນກ່ອນບັດນີ້. ທາງຊ່າງເຮົານີ້ເນາະ ໃສເດ້ນີ້ ຍັງມາບໍ່ທັນໄດ້ຄົບທີມບໍ່ຈັກນີ້ເນາະ. ໂອ້ ໂດຍ ເອົານະ ທາງຊ່າງເຮົານຳເດີເນາະ ດີມີແຮງມາອີກກ່ອນຮອບເຊົ້າ ວ່າອີກຫຼາຍມື້ໄດ້ຊິໄດ້ເຈີກັນ. ວ່າເຮົາຂຶ້ນໄປກໍຄືເຮົາຮູ້ແຫຼະ ມັນໄປໄກເດ້ ໄປມາໄປກັບກໍຄືເວົ້າຫັ້ນແຫຼະເນາະ ຖ້າບໍ່ຈຳເປັນອີ່ຫຼີກໍບໍ່ຢາກມາປານໃດແຫຼະ. ບໍ່ວ່າບໍ່ຢູ່ເລີຍບໍ່ຊິ ໂອ້ ມັນວຽກງານການສ້າງມີກໍຊິຢູ່ພຸ້ນແຫຼະ ກໍໜ້າງານມີກໍຊິຢູ່ເຫິງ ຊິຢູ່ຫັ້ນແຫຼະ. ໂດຍ ເອົາຂອງຝາກມານີ້ແຫຼະ ໂດຍ ແນວຢູ່ແນວກິນຕອນເຊົ້າເນາະ ຍັງບໍ່ທັນໄດ້ກິນລະວ່າຊ່າງເຮົາ ຍ້າຍຊ່າງເລີຍ. ເອົາກິນໂລດ ສະລອງເບິ່ງຢູ່ຫະ. ເອົາໂລດອ້າຍ ອ້າຍຍາວ. ເອົາໄວ້ໃຫ້ສອງຄົນນີ້ເນາະ ສອງຄົນນີ້ຊິມາຢູ່ບໍ່? ຍັງຊິມາຢູ່ ສອງຄົນຊິມາທີຫຼັງເນາະ. ອັນນີ້ບໍ່ ລັດປອກໄວ້ອັນນີ້ເນາະ. ແມ່ນ ຊິມັດຄານ ສາມຄານ ສີ່ຄານ. ເອົາເບິ່ງເດີ ເປັນໄມ້ອີກກ່ອນ. ໂອ້ຕາຍ ບາດ ເອົາໜີບໃສ່ແດ່ ເອົາ. ໂອ້ ອັນເຄື່ອງອັນດັດອັນນີ້ຄືຄັກດີເນາະ. ໂອ້ ແບບນີ້ມັນກໍໂຕງາມໄດ໋ ແບບນີ້ເນາະ. ໄດ້ແບບນີ້ນີ້. ໄດ້ແບບ ຫາກັນໄດ້ 2 ລ້ານບໍ່? ໂດຍ. ອີກສາມສີ່ຄານເນາະ. ມາກັນກິນເຂົ້າກ່ອນເນາະ. ໂອ້ຍ ອັນນີ້ໄດ້ໄມ້ເນາະອ້າຍເນາະ. ໂດຍ. ພໍຢູ່ລະວ່າຊ່າງເຮົາໄມ້ກະ ພໍໃສ່ກະເບື້ອງມັນຕ້ອງຖີ່ເດ້ເນາະ. ໂອ້ ກະ ຮະ ອໍ ຕອນທີ່ເຈົ້າໄລ່ນະ ເຈົ້າຄິດວ່າໃສ່ໂຕນີ້ບໍ່? ແມ່ນ. ຄິດວ່າໃສ່ອານູຊິງເນາະ. ອໍ ມັນອັນໃດໄດ້ເບິ່ງ ມັນກໍມີແຕ່ລົງມານີ້ລົງມາ. ໂດຍ ເພາະມັນກໍກວ້າງຍາວກໍສ່ຳກັນຫັ້ນແຫຼະ. ເອົາໂຕນີ້ເປັນແບບຢ່າງເລີຍກໍໄດ້ ຄັນວ່າຄືນັ້ນ ແຕ່ວ່າບັດນີ້ແບບມັນແບບກະເບື້ອງເດ້ເນາະ. ມັນບໍ່ຫຼາຍເດ້ ປະມານ 3 ແຜ່ນ 3 ແຜ່ນປາຍ. ມັນຍາວເທົ່າໃດກະເບື້ອງອັນນີ້ອ້າຍ? ແມັດ 20. ແມັດ 20 ບໍ່? ແມ່ນ. ຕໍ່ແຜ່ນເນາະ. ຕໍ່ແຜ່ນ. ແມັດ 20 ໂອ້ ແມັດ 20 ມັນກໍຊິພໍໆກັນກັບໂຕນີ້ບໍ່ຈັກອັນນີ້ເນາະ. ຈະໄດ້ຊ່ວງດຽວກັນບໍ່ຈັກ ວ່າດຽວເບິ່ງກໍບໍ່ພໍສ່ຳກັນນະນີ້ກະ. ລົງມາ 10 ເຊັນລົງມາ ໃສ່ວາງຂາວມັນກໍຕົກຢູ່ແມັດ 1 ແມັດ 1 ເຊັນ. ຄັນກາວມັນບໍ່ພໍກັນຍາວກໍ ອັນພວກຊິຍົວມັນຫຍັງກໍບໍ່ຕ້ອງເອົາໄມ້ໂຕນີ້ຕັດ ເອົາໄມ້ເກົ່າມາຕັດ ກັບອັນ ໃສ່ຊິຍົວ. ບໍ່ ຂາວຊະ ເອົາຊິຍົວ ເອົາໂຕໃໝ່ເບິດຊະ ເອົາຂາວກໍໄດ້ ຄັນວ່າບໍ່ພໍເສີມຂາວໄປ ມັນຊິງ່າຍກວ່າ. ອົາຊິຍົວມັນໂຕຄ້ຳເດ້ ເອົາໂຕດີໆຊະ ເອົາໃໝ່ໆຊະ. ເພາະວ່າມັນໜ້ອຍ ຢ້ານເພິ່ນບໍ່ມາສົ່ງ. ແລ້ວຍັງວ່າກັນນັ້ນກໍ ອັນໂຕຂ້າງຫຼັງນີ້ແມ່ນອັນໄມ້ອັນເຫຼືອມາແຕ່ໃສຊະ ອັນນີ້ນະ? ໄມ້ອັນເພິ່ນໃຫ້ມາເດ້ ຜູ້ໃຫຍ່ເພິ່ນໃຫ້ມາເດ້ ບໍ່ຊຽງ. ອັນເຫຼືອຊ່ຳນີ້ແລ້ວເນາະ. ໂດຍ ຢູ່ພຸ້ນແດ່ເດ້ ບໍ່ຊຽງ ຢູ່ໂພນ. ຢູ່ໂພນກໍແມ່ນບໍ່? ໂດຍ. ຂາວມັນຕ້ອງໄດ້ຊ່ຳກັນ. ກໍຄືວ່ານັ້ນເນາະ ເອົາ ລອງຈັດແຈງເບິ່ງເນາະ. ຈັດແຈງເບິ່ງໄໝ? ລອງຈັດແຈງເບິ່ງ ຍາກດອກ ຊ່າງເພິ່ນເປັນຊ່າງຢູ່ແລ້ວ ເຮັດໃຫ້ມັນງາມຫັ້ນແຫຼະ ຈັດແຈງເບິ່ງ. ຫາຫຼັງໃໝ່. ແມ່ນ ຈັ່ງແຈ້ງນຳກັນອີກເທື່ອໜຶ່ງເນາະ. ໂດຍ. ວ່າເຮົາໄປຕາມສະເຕັບ ອັນ ແຕ່ວ່າເປັນພວກໄມ້ພວກຫຍັງກົບບໍ່ໄດ້ເດ້ນີ້ເນາະ. ໂດຍ. ບໍ່ມີໄຟ. ບໍ່ມີໄຟ. ຄັນໄດ້ກົບໄດ້ເລົາໜ້ອຍໜຶ່ງ ຄືຊິງາມແຮງເນາະ. ໂອ້ ງາມແລ້ວ. ກົບອອກແລ້ວກໍຄືວ່າແລ້ວມັນ ແຄດໆໆ ເນາະ. ອັນນີ້ກໍທາງອັນເຮັດອັນນີ້ ທາງຊ່າງເຂົານັ້ນ ເພິ່ນກົບບໍ່ນີ້ອ້າຍ? ອັນ ເຂົາເຈົ້າກົບບໍ່? ກົບຕັ້ງແຕ່ຄານກັບຄື ຄານກັບເສົາ ແລ້ວກໍຄື ເພາະວ່າເພິ່ນເອົາມາຕັ້ງແຕ່ບ້ານເພິ່ນເດ້. ອັນກົບກໍກົບຢູ່ນີ້ບໍ່? ບໍ່ ກົບມາແຕ່ບ້ານ. ເອົາກົບມາແຕ່ບ້ານພຸ້ນ. ໂດຍ ເພິ່ນຕັດມາແຕ່ບ້ານເບິດ. ວ່າຢູ່ພີ້ກໍບໍ່ມີຄືກັນແຫຼະເນາະ. ໂດຍ. ບໍ່ຊຽງເດີນທາງແຕ່ເຊົ້າເລີຍບໍ່ມື້ນີ້? ບໍ່ ເຮົາຍັງຊິລົງໄປສະຫວັນອີກຢູ່ ລົງໄປຫາອ້າຍອັນອີກ ກໍຊິເຂົ້າໄປພຸ້ນລະ ບາລາພະລາດ. ຄ່ອຍຄ່ຳລົງແລງຄືເກົ່າພຸ້ນແຫຼະເນາະ. ເລາະຂຶ້ນໄປເລື້ອຍໆນະ ບໍ່ໄດ້ວ່າລີບດອກ. ໂດຍ. ຂຶ້ນໄປ ຟ້າຝົນຕົກນີ້ກໍຊິຊ້າໄປອີກ ມັນຊ່ວງຟ້າຝົນຕົກຊ້ຳຊ່ວງນີ້ເນາະ ຕົກຕະຫຼອດ. ໂດຍ ຊ້ຳ ຕົກຕະຫຼອດ. ລາວເບິ່ງແມ່ຄ້າຊາວຂາຍຕາມທາງຫັ້ນແຫຼະ ຂາຍເຫັດຂາຍແນວຢູ່ແນວກິນ. ພໍໄດ້ໄປຕໍ່ປາກຕໍ່ເວົ້າກັບເພິ່ນເດ້ເນາະ. ບໍ່ໄດ້ມີແນວເວົ້າເດ້ນະ. ໂດຍ. ທັກທາຍພີ່ນ້ອງແມ່ຄ້າຊາວຂາຍ ໄປພຸ້ນແຫຼະ ຂາຍໝົກໜໍ່ໄມ້ຊ່ວງນີ້ກະ ຕາມຖະໜົນຫົນທາງ ຊື້ຊ່ອຍເພິ່ນ ຄົນລະຖົງສອງຖົງ. ປູນເຮົານີ້ໃສ່ເບິດໄປຈັກສອບແລ້ວ ປູນແດງ? ປູນແດງໃສ່ໄປເບິດຫ້າສອບແລ້ວ ຫ້າສອບ ສອບທີຫ້າກໍເຫຼືອຢູ່ໜ້ອຍໜຶ່ງ. ປູນຂຽວກໍໃສ່ໄປເທົ່າໃດ ເຈັດ ຢູ່ຫັ້ນ ຢູ່ຫັ້ນເຈັດ ໃສ່ໄປສາມ ໃສ່ໄປສາມສອບ. ປູນຂຽວໃສ່ສາມສອບເນາະ. ໂດຍ ເຫຼືອຢູ່ເຈັດ. ຢູ່ເຈັດສອບ ເພາະວ່າທັງເບິດນັ້ນຢ່າງລະ 10 ເນາະ. ໂດຍ. ເນາະ ລອງເຮັດໄປຈັດແຈງເບິ່ງໄປກ່ອນ ເຮັດຕາມງົບນີ້ແຫຼະ. ທາງອ້າຍນັ້ນຍັງບໍ່ມາເນາະ ອ້າຍໂຍນບໍ່? ໂດຍ. ເພິ່ນຍັງໄປກ່ຽວຫຍ້າເມື່ອວານນະ. ໂອ້ ໂອ້ ກໍບໍ່ຈູງມາພີ້ໂລດ. ຈູງມາບັດລູກມັນບໍ່ໄດ້ຜູກ. ຄືວ່າໄດ້ມີລູກມີເຕົ້າອີກເນາະ. ໂດຍ ມັນດູຍາກເດ້ເນາະ ຄັນວ່າງົວ ຄັນວ່າມີແຕ່ງົວເຖິກນີ້ງ່າຍຢູ່ເນາະ. ແມ່ນ ມີແຕ່ໂຕໃຫຍ່. ງົວເຖິກນີ້ມາຜູກໄວ້ນີ້ ຮົ່ມນີ້ ກິນນີ້ ເອົານ້ຳໃຫ້ນີ້ ເຮັດວຽກ ໂອ້ຍ ຄັກເດ້ນີ້ ເໝາະພໍດີເລີຍນີ້ ວ່າໄດ້ງົວເປັນຝູງເນາະ ງົວເປັນກຸ່ມ. ງົວເປັນຊາວ ຊາວ. ໂອ້ ງົວເປັນຊາວກໍດູແລຍາກເດ້ເນາະ. ມາຢູ່ໃນເມືອງຊ້ຳ. ມັນບໍ່ມີ ເດີ່ນກໍເດີ່ນເຂົາ ເຂົາຍັງບໍ່ທັນ. ຍາກເດ້ນ້ອງອ້າຍເນາະ. ໂດຍ. ທາງອ້າຍອາດນີ້ ຄັນວ່າ ຄັນສຸຂະພາບຮ່າງກາຍແຂງແຮງກັບມາແບບປົກກະຕິນີ້ ຢາກ ຫຼັກໆເລີຍນີ້ ຢາກລ້ຽງຫຍັງ ມາກ່ຽວກັບທາງສັດທາງຫຍັງ ຄິດວ່ານະ. ລ້ຽງແບ້ບໍ່ ມັນອາຍຸໄກກວ່າ ມັນໝູນວຽນໄວກວ່າ. ແບ້ເນາະ. ໂດຍ. ແບ້ນີ້ກໍບ້ານເຮົານີ້ຖືວ່າເບີສອງເດ້ໂລດລະ ຖືວ່າເບີໜຶ່ງນີ້ແຫຼະຕອນນີ້ກໍ. ໄດ້ລໍໄດ້ເນາະ ເບີໜຶ່ງເລີຍ ຢູ່ບ້ານເຮົານີ້ ມັນໝູນໄວ ຢູ່ໃນລາວນີ້ ມັນໄດ້ໃຊ້ໄວກວ່າ. ໂຕໜຶ່ງຄອດເທື່ອໜຶ່ງສອງໂຕເນາະ ເດີກະ ມັກຢູ່ໄດ້ແບ້ນີ້. ແຕ່ວ່າກະໜຶ່ງມາກະຕ້ອງສະຖານທີ່ ຫາກອ້າຍນັ້ນໄລ່ຢູ່ທົ່ງນາແບບຊີ້ເນາະ ເໝາະຢູ່ລ້ຽງແບ້ນີ້. ໂດຍ. ມັນໄປຢ່າງເຕັມທີ່ ມັນກໍຢູ່ແຖວນີ້ແຫຼະນີ້ ເຂົ້າໄປໃນບ້ານເນາະ งั้ນເຮົາກໍເອີ້ນມາ ມັນກໍເຂົ້າຄອກຢູ່ນີ້ ເຮັດຄອກຢູ່ນີ້ ເໝາະຢູ່. ລ້ຽງງົວລ້ຽງຫຍັງ ມັນເປັນສັດໃຫຍ່ ມັນຕ້ອງດູແລເຕັມທີ່ໂລດເດ້ໂຕນັ້ນນະ. ໂດຍ. ແບ້ເຮົາປ່ອຍໄປ ແບ້ນີ້ໃຄແນ່ ມັນໄປໄກແນ່. ແບ້ກໍປ່ອຍໄປເນາະ ຫາກິນໝາກພິກ ໂດຍ ໝາກພາຍເຂົາເຈົ້າຕາມໂພຕາມ ເຮັດຕາບໍ່ເຫັນໄປນຳເນາະ ເຮັດເມີນເສີຍໄປນຳແນ່. ກິນໝາກພິກພາຍໃນສວນເຂົາເຈົ້າໄປກໍເບິດໄປບາດນີ້ ເຈົ້າຂອງເພິ່ນດ່າເປັນແຖວໄປ. ໂອ້ ຕອນຢູ່ບ້ານນັ້ນ ແຕ່ວ່າໂຫດໄດ໋ແບ້ນີ້ເນາະ ກຳແພງວັດຢູ່ພີ້ໃດ໋ ຂຶ້ນໄດ້ເດ້ ໂລດບາດດຽວເລີຍ ຊຸບ ໂອ້ ມັນເຂົ້າໄປວັດເດ້ ເຂົ້າໄປກິນເຂົ້າ ຊ່ວງອັນບຸນເຂົ້າສາກນະ ບຸນເຂົ້າສາກເດືອນ 9 ນະ ປ້າ ໃນວັດນະ ບຳ ບຳຢູ່. ທາງອັນນີ້ໄດ້ສະອ້າຍກັບທາງເອື້ອຍໄດ້ ເພິ່ນກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງ. ກະນີ້ແຫຼະ ທີ່ບໍ່ສຽງພໍດີແລ້ວແຫຼະ. ເຊົ້າ ເອົາ ເອົາແຫຼະເນາະ ໃສ່ເຂົ້າຈີ່ພໍຮອງທ້ອງເນາະ. ໂດຍ ຕອນເຊົ້າກໍພໍດີແລ້ວແຫຼະ. ຕອນທ່ຽງກໍຈັ່ງຄ່ອຍວ່າກັນໃໝ່. ກິນພ້ອມສ້າງ ຫຼືວ່າສ້າງພ້ອມກິນກໍຍັງຄ່ອຍວ່າກັນໃໝ່. ໂດຍ ອ່ະເນາະ ນີ້ແຫຼະ ຕົວນີ້ກໍໄດ້ວ່າມື້ນີ້ອາດຊິໄດ້ເທມື້ນີ້ເນາະ. ໂດຍ. ປະສົມປູນເທ ອັນນີ້ກໍມັດໄວ້ນີ້ ມັດອີກ 2 ລ້ານ. ຄັນຊິເວົ້າຕໍ່ທີ່ວ່າເຮົາເດີນຕົວນີ້ນີ້ ເຮົາໃສ່ຄານເບິດເລີຍບໍ່ນີ້ ວ່າຍາວ? ໃສ່ຄານເຫຼັກຕັດເບິດເລີຍເທົ່ານີ້ເນາະ. ເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ຍ ບໍ່ສຽງນີ້ມາລືມເດ້ພີ່ນ້ອງເອີຍເນາະ ພໍຈັ່ງວ່າທ້າຍຫຼັງປຸງປັງປຸງປັງ. ພໍດີເອົາເຂົ້າລົງໄປໃຫ້ທາງບໍ່ຕຽງໂລດ. ແມ່ນຫຍັງ ຫຼັງຕ່ຳ ລືມປິດທ້າຍຊະເນາະ. ໂອ້ຍ ຄັກແນ່ເດາະນີ້. ແມ່ນ ມັນຂຶ້ນບໍ່? ໄກ່ຂຶ້ນງອຍລົດ. ບໍ່ ລືມປິດທ້າຍລົດ ມາແຕ່ບ້ານພຸ້ນ ກໍແວ່ເອົາເຂົ້າລົງໃຫ້ບໍ່ຕຽງໂລດ. ໂຕນທາງເຂົ້າມາແລ້ວ ຕຸ່ມຕ່ຳ ຕຸ່ມຕ່ຳ ແມ່ນຫຍັງວະ ຄືເກົ່າມັນຄືບໍ່ເຄີຍຫຼັງວະ ແຕ່ວ່າບໍ່ໄດ້ສ່ອງເບິ່ງ ມັນມາຮອດເບິ່ງ ແບບລືມປິດທ້າຍມາແຕ່ຢູ່ບ້ານພຸ້ນ ລືມປິດທ້າຍລົດ ມັນກໍໂຍກເລີຍວ່າມັນໂດດມັນຫຼັງ. ໂອ້ຍ ເອົາ ຫັ້ນແຫຼະ ເບິ່ງແຍງເດີຊ່າງເດີ ລົບກວນແດ່ເນາະ ເບິ່ງດູແລໃຫ້ແດ່ເນາະ. ກັນມື້ນີ້ທາງບໍ່ຕຽງອາດຊິເຂົ້າມາຢູ່ດອກມື້ນີ້ ເພາະວ່າມື້ວານນີ້ ໂດຍ ລາວຂ້າມໄປຝັ່ງໄທ ໄປວຽກເພິ່ນ ໄປມຸກ ເລີຍບໍ່ໄດ້ເຂົ້າມາ ມັນກໍຄ່ຳແດ່ຄືວ່າແຫຼະ. ເອົາ ເອົາແຫຼະເນາະ ອີກ ຈັ່ງຫຼາຍມື້ຈັ່ງວ່າກັນບາດນີ້ເນາະ. ໂດຍ. ມີຫຍັງກໍຄືເຮົາເວົ້າແລ້ວ ເຈົ້າກໍໂທ ໂດຍ ບອກເຮົາເດີ. ໂດຍ. ຈັ່ງໃດກໍເຮັດບອກ. ໄປ ດຽວເຮົາເດີນທາງກ່ອນນາຍເດີ. ໂດຍ ເດີນທາງປອດໄພເດີ ບໍ່ສຽງເດີ ໄປແລ້ວກັບເດີ ບໍ່ສຽງເດີ. ໂດຍ ເອົາເນາະ ໄປເດີຊ່າງເດີ. ໂອ້ຍ ເອົາເນາະ ມາວັນນີ້ຈະວ່າລຳນາບໍ່ຈັກນີ້ເນາະ. ໄຖພຸ້ນແລ້ວບໍ່ໄດ້ເນາະ. ຄັນວ່າເລີຍຄືບໄປນີ້ກໍໄດ້ແລ້ວແຫຼະ ກ້ານີ້ລົກນີ້. ອັນນີ້ລຳປຶດເດີນີ້ພີ່ນ້ອງເນາະ ປູນນີ້ ເພິ່ນເນັ້ນປູນເນາະ ແຕ່ໃສ່ຊາຍຫຼາຍມັນກໍຊິຈືດໜ້ອຍໜຶ່ງ. ອັນນີ້ເພິ່ນໃສ່ປູນ ມັນໄດ້ເບິ່ງເຂັ້ມ. ນ້ຳກໍເພິ່ນເວິ່ນຢູ່ນີ້ເນາະ. ເນາະ ນ້ຳເປັນໄດ້ຊັກເສື້ອຜ້າໜ້າແພ ເປັນຊາຍ ພໍຢູ່ດອກພີ່ນ້ອງເນາະ ມາເທພື້ນເທຫຍັງເທກໍ່ ໄດ້ຢູ່ດອກ ຫຼາຍຢູ່ດອກ ເຫຼືອແຕ່ສາມຕົ້ນນີ້ບາດນີ້ເນາະ ບໍ່ຮູ້ວ່າຊິໄປຈັ່ງໃດຕໍ່ພີ່ນ້ອງເອີຍ. ຄັນບໍ່ນັ້ນກໍຈັ່ງພຸ້ນແຫຼະ ຍົກຍ້າຍເຂົ້າໄປໃນແຈໝ່ອງກາງເຮືອນລາວພຸ້ນ ໝ່ອງລາວຢືນຢູ່ໃນພຸ້ນ. ອັນນີ້ກໍປັບໜ້າເດີ່ນໜ້າດິນ ແລ້ວກໍເຄຍປັບຕົວນີ້ອອກໃຫ້ເບິດເລີຍເນາະ ກວ້າງຂວາງ ພໍໄດ້ມີໝ່ອງໜ້າບ້ານເຮືອນຊານລາດແປ້ນ. ເອົາ ເຮົາກັບກ່ອນເດີແມ່ເດີ ໄປເດີ ເດີນທາງກ່ອນເດີ. ໂດຍ ໂດຍ ຢູ່ດີມີແຮງແມ່ເດີ. ໂດຍ ເອົາ ຫັ້ນແຫຼະ ຄ່ອຍມາຄ່ອຍໄປເນາະ ເພາະວ່າເຮົາຮູ້ວ່າເຮົາກັບບໍ່ເຫັນ ເຮົາກໍຄືເວົ້າຫັ້ນແຫຼະເນາະ ຂັບລົດຂັບລາງຫັ້ນແຫຼະສຳຄັນເນາະ ຖ້າບໍ່ຈຳເປັນກໍບໍ່ໄປກໍໄດ້. ວ່າມອງບໍ່ເຫັນ ຢ່າວ່າມັນເນາະ ຕົກຫ້ວຍຕົກຮ່ອງບໍ່ແຮງອີກແລ້ວເນາະ. ໂດຍ ຫ້ວຍຮ່ອງມັນຍັງຫຼາຍຢູ່ຊ້ຳທາງຜ່ານນີ້. ມື້ແລງແຕ່ລະເຂົ້າໄປບໍ່ມີຂອງກິນ ຫັ້ນ ກັບມາພໍດີຝົນຕົກ ບາດນີ້ ມັນເວົ້າກັບເລື່ອງສາຍຕານີ້ອັນຕະລາຍເດ້ເນາະ ເຮົາບໍ່ເຫັນ ບໍ່ໄດ້ແຕກຕ່າງຄົນເມົາເຫຼົ້າເດ້. ມັນມອງບໍ່ເຫັນເດ້ ມັນເຈືອກໃນຕົກລົງຄອງຫຍັງນະ ໂອ້ຍ ມັນຊິຍາກອີກແຫຼະເນາະ. ໂອ້ຍ ຍັງບາບເວນ ມາກໍມາໃສ່ກະໂຕຕາໂລດເນາະ ມາເປັນບາດໜຶ່ງບາດດຽວເນາະ. ໂດຍ ເອົາ ຫັ້ນແຫຼະເດີແມ່ເດີ. ໂດຍ ຄ່ອຍມາຄ່ອຍໄປເນາະ. ໂດຍ ແມ່ ຂອບໃຈຫຼາຍໆ. ໂດຍ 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 ເອົາເນາະ ພຸ້ນແຫຼະພີ່ນ້ອງເນາະ ອີກຫຼາຍມື້ຫຼາຍວັນພຸ້ນແຫຼະ ວ່າຈັ່ງວ່າກັນບັດນີ້. ພຸ້ນແຫຼະ ເຮົາກໍຫົວໜ້າພຸ້ນແຫຼະ ຢູ່ເຊໂປນບັດນີ້ເນາະ ຝາກໄວ້ພີ່ນ້ອງພຸ້ນແຫຼະ ຕິດຕາມຢູ່ເຊໂປນເນາະ. ຫຼັກໆເລີຍກໍຕອນນີ້ນີ້ ເຂດທາງນ້ອງມາຍນ້ອງທາຍ ທີ່ເຮົາຢາກດັນ ແລ້ວກໍຢາກໃຫ້ມີທີ່ດິນ ຫຼັກໆເລີຍກັບພີ່ນ້ອງເນາະ ທີ່ດິນ ຫຼືວ່າບ້ານເຮືອນຊານກໍຈັ່ງຕາມມາ ກໍຈັ່ງວ່າກັນ ອັນນີ້ເນາະ. ແຕ່ວ່າຫຼັກໆເລີຍກໍມີຜູ້ໃຫຍ່ສົມທົບເຂົ້າມາເລື້ອຍໆ ກໍເນາະ ເລື່ອງທີ່ດິນຫັ້ນແຫຼະພີ່ນ້ອງເນາະ. ເພາະວ່າຕອນນີ້ກໍງົບທີ່ດິນກໍຍັງບໍ່ພໍພີ່ນ້ອງເອີຍເນາະ ຍັງບໍ່ພໍ. ເອົ້າ ດຽວຈັ່ງຂຶ້ນໄປອັບເດດ ແລ້ວກໍຖາມຕົວຈິງນຳກັນເນາະ ວ່າຂາດເທົ່າໃດ ແລະ ທີ່ດິນງົບເທົ່າໃດເນາະ ຫວ່າງໝ່ອງຊິຊື້ ໝ່ອງຊິອັນນີ້ພີ່ນ້ອງເອີຍ. ດຽວໝ່ອງກະໂຕະ ໝ່ອງເຮືອນຊານລານແປ້ນລາວຫັ້ນ ເປັນຫຍັງເຂົາເຈົ້າຄືບໍ່ເລືອກຊື້ຢູ່ຫັ້ນ ໝ່ອງທີ່ວ່າຢູ່ອາໄສໃນໝ່ອງຕອນນັ້ນນະ ຫຼືວ່າມັນແພງໂພດບໍ່ ຫຼືວ່າຈັ່ງໃດເນາະ. ດຽວເຮົາຈັ່ງໄປເບິ່ງພູດຄຸຍນຳກັບຕົວຈິງນຳກັນອີກເນາະ. ເຮົາບໍ່ມີງົບມີຫຍັງ ແຕ່ວ່າເຮົາກໍພູດຄຸຍຖາມຫັ້ນແຫຼະພີ່ນ້ອງເນາະ ຖາມພູດຄຸຍນຳກັນວ່າເທົ່ານັ້ນເທົ່ານີ້ ເຮົາຊິໄດ້ຮູ້ຈະແຈ້ງວ່າລາຄາເທົ່ານັ້ນເທົ່ານີ້ແຫຼະ ແຕ່ໃຄແດ່ເນາະ ເຮົາໄດ້ບອກກັນເດ້ພີ່ນ້ອງເນາະ. ອັນນີ້ສຳລັບເຂດຂອງທາງນ້ອງມາຍນ້ອງທາຍຢູ່ເຊໂປນພຸ້ນພີ່ນ້ອງເນາະ. ເອົາ ມື້ນີ້ກໍນີ້ແຫຼະເນາະ ດຽວພົບເຈີກັນອີກຫຼາຍມື້ຫຼາຍວັນເນາະ. ມື້ນີ້ລາໄປກ່ອນ ພົບພໍ້ກັນໃນຄລິບໜ້າພຸ້ນແຫຼະ. ໄປຫານ້ອງແວງກ່ອນບັດນີ້ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.